ສະບາຍດີຕອນເຊົ້າທ່ານຜູ້ຊົມ, ສະບາຍດີເຊົ້າຂອງມື້ວັນທີ 29 ພະຈິກ 2025. ອີກບໍ່ເທົ່າໃດມື້ກໍຖືວ່າຈະເບິດເດືອນແລ້ວ, ກໍກ້າວເຂົ້າສູ່ເດືອນທັນວາ. ກໍມີຫຼາຍຢ່າງທີ່ເກີດຂຶ້ນ, ມີຫຼາຍງານທີ່ເກີດຂຶ້ນ ເຊັ່ນວ່ານີ້ ການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ, ວັນປີໃໝ່ສາກົນ ແລະກະມີຫຼາຍເຫດການຕ່າງໆ ເຈົ້າທ່ານຜູ້ຊົມ. ແຕ່ກ່ອນອື່ນໝົດ ເຮົາມາເບິ່ງກ່ຽວກັບການທີ່ກ່ອນການມີການສະເຫຼີມສະຫຼອງວັນຊາດທີ 2 ທັນວາ ວ່າມີຫຍັງແດ່ທີ່ພົ້ນເດັ່ນໃນການກະກຽມ. ໂດຍສະເພາະນີ້ກ່ຽວກັບທາງຂອງຂວັນໃຫ້ກັບວັນຊາດລາວນີ້ ທາງປັນຍາປະດິດ ຫຼືວ່າ AI ລາວເອງນີ້ ກໍຖືວ່າກໍເປັນຂອງຂວັນໃຫ້ແກ່ປວງຊົນລາວ ເນື່ອງໃນໂອກາດວັນຊາດຄົບຮອບ 50 ປີ. ນອກຈາກນັ້ນ ມາເບິ່ງຜົນງານການເອກອ້າງທະນົງໃຈຂອງທາງ ຍທຂ ຫຼືວ່າກະຊວງໂຍທາທິການໃນ 50 ປີທີ່ຜ່ານມາ ວ່າເພິ່ນນັ້ນໄດ້ເຮັດຫຍັງແດ່ໃນການປະກອບສ່ວນການພັດທະນາການຄົມມະນາຄົມ, ສ້າງສາພັດທະນາປະເທດຊາດ ເຈົ້າທ່ານຜູ້ຊົມ. ເອົາລະ ເຮົາມາເບິ່ງທຳອິດນີ້ກ່ອນເດີເຈົ້າທ່ານຜູ້ຊົມ. ທຳອິດນີ້ກໍຄື ທາງປັນຍາປະດິດລາວ ຫຼືວ່າ AI ລາວນີ້ ຖືວ່າເພິ່ນກໍມອບໃຫ້ເປັນຂອງຂວັນໃຫ້ແກ່ປວງຊົນລາວ ເນື່ອງໃນໂອກາດວັນຊາດຄົບຮອບ 50 ປີ. ເນື່ອງໃນໂອກາດເປີດງານວາງສະແດງຮູບພາບພາຍໃຕ້ຫົວຂໍ້ ຜົນສຳເລັດການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ທີ່ຕິດພັນກັບຊີວິດ ແລະ ກະພາລະກິດປະຕິວັດຂອງປະທານໄກສອນ ພົມວິຫານ ເຊິ່ງໄດ້ຈັດຂຶ້ນໃນວັນທີ 28 ພະຈິກ 2025 ທີ່ພິພິທະພັນໄກສອນ ພົມວິຫານ ໂດຍເປັນກຽດເຂົ້າຮ່ວມຂອງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງ ສປປ ລາວ, ພ້ອມດ້ວຍຮອງປະທານປະເທດ, ຮອງນາຍົກລັດຖະມົນຕີ, ລັດຖະມົນຕີ, ຮອງລັດຖະມົນຕີ ແລະ ພະນັກງານທີ່ກ່ຽວຂ້ອງ. ໃນພິທີດັ່ງກ່າວຍັງໄດ້ຢ້ຽມຊົມການເປີດນຳໃຊ້ລະບົບປັນຍາປະດິດລາວ ຫຼື Lao Artificial Intelligence ເພື່ອຄຳນັບຮັບຕ້ອນວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ 2 ທັນວາ 1975 ເຖິງ 2 ທັນວາ ປີ 2025 ແລະ ທັງເປັນຂອງຂວັນໃຫ້ແກ່ປວງຊົນລາວທັງຊາດ. ໂອກາດນີ້ ທ່ານ ປອ ສັນຕິສຸກ ສິມມະລາວົງ ເລຂາຄະນະບໍລິຫານງານພັກ, ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ກ່າວວ່າ, ປັດຈຸບັນພວກເຮົາກຳລັງປະເຊີນກັບການປ່ຽນແປງແບບກ້າວກະໂດດທາງດ້ານເຕັກໂນໂລຊີ ດ້ວຍການເກີດຂຶ້ນຂອງປັນຍາປະດິດສ້າງສັນ ຫຼື Generative AI ໃນປີ 2022 ເປັນຕົ້ນມາ. ປັນຍາປະດິດ AI ແມ່ນເຕັກໂນໂລຊີທີ່ເຮັດໃຫ້ເຄື່ອງຈັກມີຄວາມສາມາດໃນການຄິດໄລ່, ຕີຄວາມໝາຍ, ຮຽນຮູ້ ແລະ ແກ້ໄຂບັນຫາແບບມະນຸດ. ບັນດາປະເທດຕ່າງໆໃນໂລກລ້ວນແລ້ວແຕ່ຕ້ອງການສ້າງປັນຍາປະດິດຂອງຕົນເອງ, ເພາະເຕັກໂນໂລຊີປັນຍາປະດິດຈະມີບົດບາດທີ່ສຳຄັນໃນການຂັບເຄື່ອນການເຕີບໂຕທາງດ້ານເສດຖະກິດ, ຍົກສູງຄຸນນະພາບໃນການບໍລິການສາທາລະນະ ແລະ ການສ້າງນະວັດຕະກຳໃໝ່. ການມີປັນຍາປະດິດຂອງຕົນເອງ ແມ່ນຈະຊ່ວຍຮັບປະກັນອະທິປະໄຕດິຈິຕອນ, ປົກປ້ອງຄວາມເປັນເອກະລາດທາງເຕັກໂນໂລຊີ, ພ້ອມທັງສົ່ງເສີມ ແລະ ປົກປັກຮັກສາຄຸນຄ່າທາງພາສາ ແລະ ວັດທະນະທຳຂອງຊາດໃຫ້ຄົງຢູ່ໃນຍຸກດິຈິຕອນ. ຍ້ອນເລັງເຫັນເຖິງຄວາມສຳຄັນຂອງປັນຍາປະດິດ, ທາງກະຊວງເຕັກໂນໂລຊີ ແລະ ການສື່ສານ ຈຶ່ງໄດ້ຮ່ວມມືກັບ ສປ ຈີນ ເລີ່ມພັດທະນາປັນຍາປະດິດໂຕທຳອິດຂອງ ສປປ ລາວ ໃນຕົ້ນປີ 2025 ພ້ອມທັງສຳເລັດຂຶ້ນຂັ້ນພື້ນຖານ ການຝຶກພາສາລາວເພື່ອນຳໄປຕໍ່ຍອດ ນຳໃຊ້ກັບວຽກງານຂອງຂະແໜງການຕ່າງໆ ເຊັ່ນວ່າ ການສຶກສາ, ສາທາລະນະສຸກ, ທ່ອງທ່ຽວ, ກະສິກຳ ແລະ ອື່ນໆ. ເນື່ອງໃນໂອກາດການສະເຫຼີມສະຫຼອງຄົບຮອບ 50 ປີຂອງການສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພວກເຮົາມີຄວາມປີຕິຍິນດີເປັນຢ່າງຍິ່ງໃນການມີສ່ວນຮ່ວມໃນການເປີດໂຕປັນຍາປະດິດລາວ ເພື່ອເປັນຂີດໝາຍໃນການເລີ່ມຕົ້ນຍຸກໃໝ່ແຫ່ງການ ຫັນເປັນດິຈິຕອນຂອງ ສປປ ລາວ ຜ່ານສາມເສົາຄ້ຳຄື ໜຶ່ງ ລັດຖະບານດິຈິຕອນ, ສອງ ເສດຖະກິດດິຈິຕອນ, ສາມ ສັງຄົມດິຈິຕອນ. ພ້ອມດຽວກັນ, ທ່ານປະທານປະເທດຍັງໄດ້ໃຫ້ກຽດເປີດທົດລອງນຳໃຊ້ລະບົບປັນຍາປະດິດລາວອີກດ້ວຍ. ຂໍຂອບໃຈຂໍ້ມູນຂ່າວສານເຕັກໂນໂລຊີ ແລະ ການສື່ສານ. ບັດນີ້ເຮົາກໍມາເບິ່ງທາງໜັງສືພິມປະຊາຊົນນີ້ ເພິ່ນເອງກໍໄດ້ໃຫ້ຂໍ້ມູນຂ່າວກ່ຽວກັບເລື່ອງໄຊຊະນະຜົນງານ 50 ປີຂອງ ສປປ ລາວ ໂດຍສະເພາະແມ່ນຈາກທາງກະຊວງໂຍທາທິການ ແລະ ຂົນສົ່ງ. ວັນຊາດທີ 2 ທັນວາ 1975 ເປັນວັນທີ່ປວງຊົນເອກອ້າງທະນົງໃຈຕໍ່ຜົນງານ ແລະ ໄຊຊະນະອັນຍິ່ງໃຫຍ່, ເປັນວັນປະຫວັດສາດອັນຍິ່ງໃຫຍ່ຂອງປວງຊົນລາວທັງຊາດ. ຊຶ່ງກ່ອນໜ້ານີ້ 50 ປີ ສປປ ລາວ ໄດ້ຕົກເປັນຫົວເມືອງຂຶ້ນຂອງຈັກກະພັດແບບເກົ່າ ແລະ ແບບໃໝ່. ໃນຕອນນັ້ນປະເທດລາວບໍ່ມີຊື່ສຽງ, ບໍ່ມີກຽດສັກສີ, ບໍ່ມີບົດບາດໃນເວທີສາກົນ ແລະ ພາກພື້ນ. ແຕ່ຜ່ານຂະບວນການຕໍ່ສູ້ອັນຍືດເຍື້ອຍາວນານ ແລະ ຍ້ອນມີການນຳພາຂອງພັກ ເຮັດໃຫ້ປະຊາຊົນລາວສາມາດຈາດໄດ້ເຖິງໄຊຊະນະ ແລະ ສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975. ນັບຕັ້ງແຕ່ນັ້ນມາ ເຮັດໃຫ້ ສປປ ລາວ ເປັນເອກະລາດລາວ, ປະຊາຊົນມີສິດເສລີພາບເປັນເຈົ້າຂອງປະເທດຢ່າງແທ້ຈິງ. ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ໃຫ້ສຳພາດໃນມື້ວັນທີ 27 ພະຈິກ 2025 ນີ້ວ່າ, ພາຍຫຼັງທີ່ ສປປ ລາວ ໄດ້ຮັບການປົດປ່ອຍໃໝ່ໆ, ເຫັນວ່າປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດທຸກຍາກລຳບາກຫຼາຍ, ແຕ່ພາຍໃຕ້ການນຳພາຂອງພັກ ໄດ້ນຳພາປະເທດຊາດເດີນເສັ້ນທາງສັງຄົມນິຍົມ ແລະ ປະຕິບັດສອງໜ້າທີ່ຍຸດທະສາດໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຮັດໃຫ້ປະຊາຊົນມີລາຍຮັບ, ສ້າງວຽກເຮັດງານທຳ, ປະຊາຊົນມີຢູ່ມີກິນ, ເສດຖະກິດນັບມື້ເຕີບໃຫຍ່ຂະຫຍາຍຕົວ. ປັດຈຸບັນ ສປປ ລາວ ໄດ້ມີບົດບາດໃນເວທີພາກພື້ນ ແລະ ສາກົນ. ຕະຫຼອດໄລຍະ 50 ປີທີ່ຜ່ານມາ, ພັກລັດຖະບານ ກໍຄືກະຊວງໂຍທາທິການ ແລະ ຂົນສົ່ງ ໄດ້ຖືເອົາວຽກງານການກໍ່ສ້າງພື້ນຖານໂຄງລ່າງເປັນຂະແໜງເສດຖະກິດ, ໂດຍສະເພາະແມ່ນການຂະຫຍາຍເສັ້ນທາງຄົມມະນາຄົມລົງສູ່ຊົນນະບົດເປັນບຸລິມະສິດທີໜຶ່ງ, ສຸມໃສ່ການພັດທະນາພື້ນຖານໂຄງລ່າງຕ່າງໆ ໃຫ້ມີການຂະຫຍາຍຕົວຢ່າງບໍ່ຢຸດຢັ້ງ ແລະ ມີບາດກ້າວຂະຫຍາຍຕົວ ເຊັ່ນ ການສ້າງທາງດ່ວນ, ທາງລົດໄຟ ແລະ ບັນດາທ່າບົກຕ່າງໆ ເພື່ອອຳນວຍຄວາມສະດວກໃຫ້ແກ່ການເຊື່ອມໂຍງ, ເຊື່ອມຈອດກັບພາກພື້ນ ແລະ ສາກົນ, ສ້າງເງື່ອນໄຂໃຫ້ແກ່ການເຂົ້າເຖິງຕະຫຼາດພາກພື້ນ ແລະ ສາກົນ, ສ້າງເງື່ອນໄຂສະດວກໃຫ້ແກ່ການພັດທະນາເສດຖະກິດສັງຄົມ ແລະ ການດຳລົງຊີວິດຂອງປະຊາຊົນ. ມາຮອດປັດຈຸບັນ, ສປປ ລາວ ມີລະບົບຕາໜ່າງເສັ້ນທາງໃນທົ່ວປະເທດ ມີລວງຍາວທັງໝົດ 59,963 ກິໂລແມັດ, ທຽບໃສ່ປີ 1975 ລວງຍາວມີພຽງແຕ່ 7,400 ກິໂລແມັດ, ເພີ່ມຂຶ້ນກວ່າແປດເທົ່າ. ໃນນັ້ນມີທາງປູເບຕົງ, ທາງປູອັສຟານ, ທາງປູຢາງ, ທາງປູແຮ່ ແລະ ທາງປູດິນທຳມະຊາດ. ມີຂົວທັງໝົດ 12,723 ແຫ່ງ, ທຽບໃສ່ໃນປີ 1986 ເພີ່ມຂຶ້ນ 12,624 ແຫ່ງ. ມີທາງປູຢາງທີ່ໄປເຖິງທຸກເທດສະບານແຂວງ, ມີທາງປູຢາງ ແລະ ທາງດິນແດງທ່ຽວໄດ້ສອງລະດູ ເຂົ້າເຖິງ 148 ເມືອງໃນຂອບເຂດທົ່ວປະເທດ, ກວມ 100 ເປີເຊັນ. ໝາຍຄວາມວ່າ ຕາໜ່າງເສັ້ນທາງສາມາດໄປເຖິງທຸກແຂວງ ແລະ ທຸກເມືອງໃນທົ່ວປະເທດ. ໃນນັ້ນ 147 ເມືອງມີເສັ້ນທາງປູຢາງເຂົ້າເຖິງກວມເອົາ 99.3 ເປີເຊັນ ຈາກທັງໝົດ 148 ເມືອງໃນຂອບເຂດທົ່ວປະເທດ. ອັນພົ້ນເດັ່ນແມ່ນໄດ້ສຳເລັດການກໍ່ສ້າງ ແລະ ເປີດນຳໃຊ້ທາງດ່ວນນະຄອນຫຼວງວຽງຈັນ-ວັງວຽງ, ກໍ່ສ້າງ ແລະ ເປີດນຳໃຊ້ເສັ້ນທາງລົດໄຟລາວ-ຈີນໃນປີ 2021. ສະເພາະການບໍລິການທາງດ້ານຄົມມະນາຄົມຂົນສົ່ງທັງໂດຍສານ ແລະ ສິນຄ້າ ເຫັນວ່າມີການຂະຫຍາຍຕົວຢ່າງແຂງແຮງ ແຕ່ປີ 1986 ເຖິງປີ 2025. ການບໍລິການຂົນສົ່ງໂດຍສານໄດ້ 1,468.6 ລ້ານເທື່ອຄົນ, ທ່າບົກ 1,370.6 ລ້ານກວ່າເທື່ອຄົນ, ທາງນ້ຳ 67.8 ລ້ານເທື່ອຄົນ, ທ ທາງອາກາດ 20.2 ລ້ານເທື່ອກວ່າເທື່ອຄົນ, ທາງລົດໄຟ 10 ລ້ານກວ່າເທື່ອຄົນ. ການບໍລິການຂົນສົ່ງສິນຄ້າໄດ້ທັງໝົດແມ່ນ 179.3 ລ້ານກວ່າໂຕນ, ພາຍຫຼັງທີ່ເປີດນຳໃຊ້ເສັ້ນທາງລົດໄຟລາວ-ຈີນຢ່າງເປັນທາງການໃນທ້າຍປີ 2021 ເຫັນວ່າປະລິມານການຂົນສົ່ງສິນຄ້າຜ່ານທາງລົດໄຟມີຕົວເລກເພີ່ມຂຶ້ນຫຼາຍ. ສະເພາະທາງລົດໄຟລາວ-ຈີນ ສັງລວມຕົວເລກຂົນສົ່ງຜູ້ໂດຍສານສະເລ່ຍ 7,000 ກວ່າຄົນຕໍ່ມື້, ຂົນສົ່ງສິນຄ້າສະເລ່ຍ 10,000 ກວ່າໂຕນຕໍ່ມື້. ຂໍຂອບໃຈຂ່າວກິດຕາໜັງສືພິມປະຊາຊົນ.